ຈົ້າຊື່ທ້າວ ຫົງເຮີ ຄູຄະນິດສາດ ປີ 4. ຕໍ່ໄປນີ້ຂ້າພະເຈົ້າຈະມາແກ້ພູມສາດວິຊາແສງສະຫວ່າງ ຕໍ່ຂໍ້ 15 ແລະ ອ່ານຄຳຖາມ. ຄຳຖາມທີ່ມີຢູ່ວ່າ ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ. ຄົນຜູ້ນັ້ນເຫັນຮູບຂອງດອກໄຟຟ້າຢູ່ໃນບ່ວງນ້ຳນ້ອຍທີ່ຢູ່ໜ້າດິນຕາມທິດນອນ. ບ່ວງນ້ຳຢູ່ຫ່າງຈາກຕີນລາວ 2 ແມັດ ແລະ ຢູ່ຫ່າງຈາກຮູບໃສ່ຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ S ເທົ່າ 10 ແມັດ. ໄລຍະ S ເນາະ ເທົ່າ 10 ແມັດ. ນີ້ຄືໄລຍະ S 10 ແມັດ. ຈົ່ງຄິດໄລ່ໄລຍະຫ່າງຈາກດິນຮອດດອກໄຟຟ້າ, ໄລຍະຫ່າງຈາກດິນຮອດດອກໄຟຟ້າ ຂໍໃຫ້ຊ່ອງແມ່ນ AB. ເຮົາໄປຊອກເລີຍ. ຊຶ່ງໄລຍະ AB ໜ້າຈະເປັນໄລຍະຈາກຕີນຫາຕາຄົນ 1.6 ແມັດ ແລະ OA AO ຈະເທົ່າກັບ 2 ແມັດ. ໄລຍະຫ່າງແຕ່ຈາກຄົນຢືນຫາຈຸດອັນເບິ່ງຫີນເນາະ ຈຸດ ຈາກເນາະ ຈາກຮູບ 3J ABO ແລະ ຮູບ 3J A ຂີດ B ຂີດ O A ຂີດ B ຂີດ O ເຮົາເຫັນວ່າສອງຮູບ 3J ນີ້ຄ້າຍຄືກັນ ແລະ ເຮົາຈະໄດ້ຫຼັກເກນຕາແລະ ເຮົາຈະໄດ້ AB ສ່ວນໃຫ້ AO ຈະເທົ່າຢູ່ກັບ A ຂີດ B ຂີດ ສ່ວນໃຫ້ A ຂີດ O. ຂໍໂທດ ນີ້ໜຶ່ງ AB ຂີດ ສ່ວນໃຫ້ A ຂີດ O ເຮົາຖອນເອົາ A ຂີດ B ຂີດ A ຂີດ B ຂີດ ຈະເທົ່າກັບ AB ຄູນໃຫ້ A ຂີດ O ສ່ວນໃຫ້ AO. ຫຼັງຈາກນັ້ນເຮົາກໍຮູ້ແລ້ວວ່າຄ່າ AB ເຂົາກໍໃຫ້ມາ, ຄ່າ A ຂີດ O ເຂົາກໍໃຫ້ມາ ແລະ ຄ່າ AO ເຂົາກໍໃຫ້ມາ. ສະນັ້ນເຮົາແທນຄ່າໃສ່ ແທນຄ່າໃສ່ເນາະ ໄດ້ A ຂີດ B ຂີດ ເທົ່າກັບ AB 1.6 ຄູນ A ຂີດ O 10 ຫານໃຫ້ AO AO ແມ່ນ 2 ເທົ່າຢູ່ກັບ 1.6 ຄູນ 10 ອອກ 16 ຫານ 2 ເທົ່າກັບ 16 ຫານ 2 ເທົ່າ 8 ແມັດ. ສະນັ້ນເຮົາຈະຖອນໄດ້ຄ່າຂອງ A ຂີດ B ຂີດ ເທົ່າກັບ 8 ແມັດ. ສະຫຼຸບວ່າເຮົາໄດ້ໄລຍະຫ່າງແຕ່ໜ້າດິນຫາດອກໄຟແມ່ນ 8 ແມັດເນາະ. ສຳລັບຂໍ້ 15 ໝົດພຽງເທົ່ານີ້. ຂໍຂອບໃຈຫຼາຍ.